ອ້າວ ສະບາຍດີເດີເນາະ, ມື້ນີ້ບຸນຍອດຄຳແສງຈະພາບັນດາທ່ານມາເບິ່ງຄວາມຄືບໜ້າການກໍ່ສ້າງທາດພໍ່ແມ່ສຸພາລີ ທີ່ວ່າເພິ່ນໄດ້ເລີ່ມບູລະນະກໍ່ສ້າງມາໄດ້ປະມານ 1 ເດືອນກວ່າໆແລ້ວເນາະ. ບັນດາທ່ານເຊີນມາເບິ່ງນຳດຽວເລີຍ. ຈຸດນີ້ວ່າເພິ່ນກໍ່ລັກສະນະນີ້ ເພິ່ນກໍ່ເປັນເສື້ອດິນຈີ່ເນາະ, ຫຼັງຈາກເສື້ອດິນຈີ່ແລ້ວເພິ່ນຈະໂບກງາມໆຂຶ້ນ ແລ້ວກະເອົາຮູບທີ່ວ່າທາງພໍ່ແມ່ຄູພາລີເພິ່ນແຕ້ມຫັ້ນເນາະ, ເພິ່ນກະເອົາມາເສີຝາທາງນອກ ເຮັດໃຫ້ມັນຄືເກົ່າ ແຕ່ວ່າຈະໃຫຍ່ອອກກວ່າເກົ່າເນາະ. ອັນນີ້ຄືເປັນການກໍ່ສ້າງຂອງທາງຊ່າງ ແລ້ວກະຖືວ່າມີມະຕິຂອງອອກຕົນຍາດໂຍມ ຫຼືວ່າຄະນະສົງຢູ່ແຂວງບໍລິຄຳໄຊເຮົາ ເພິ່ນມີການກໍ່ສ້າງບູລະນະພະທາດພູວຽງແຫ່ງນີ້ເນາະ. ຝາກເຖິງໝົດທຸກຜູ້ທຸກຄົນ ອອກຕົນຍາດໂຍມທີ່ວ່າເຫັນຄລິບນີ້ເນາະ ເພື່ອຢາກອະນຸໂມທະນາ ຫຼື ຮ່ວມການສ້າງສາພັດທະນາພະທາດແຫ່ງນີ້ ກໍຂໍເຊີນເລີຍເດີເນາະ. ພຸດຈະພາເບິ່ງ. ສະບາຍດີໝົດທຸກຜູ້ທຸກຄົນເດີເນາະ. ມື້ນີ້ຖືວ່າຄຳພຸດໄດ້ມາຮອດພະທາດພູວຽງອີກແລ້ວເນາະ, ແລ້ວກະໄດ້ມາຖ່າຍຮູບເພື່ອອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮູ້ການບູລະນະກໍ່ສ້າງສ້ອມແປງພະທາດພູວຽງຄືນໃໝ່ເນາະ, ແຕ່ວ່າເລີ່ມກໍ່ສ້າງເລີ່ມບູລະນະມາແລ້ວເກືອບ 1 ເດືອນກວ່າໆ. ຖືວ່າເພິ່ນໄດ້ກໍ່ດິນຈີ່ເນາະ, ກໍ່ດິນຈີ່ທີ່ວ່າໂອບເສີທາດເກົ່າເນາະ. ຫຼັງຈາກຫັ້ນເພິ່ນກໍຈະໂບກງາມໆ ຄືທາດແບບເກົ່າເລີຍ, ແລ້ວກໍຮູບທີ່ວ່າພໍ່ແມ່ເພິ່ນແຕ້ມທຸກຢ່າງຫັ້ນ ເພິ່ນກໍໄດ້ຖ່າຍຮູບອອກມາໄວ້ລະອຽດແລ້ວເນາະ. ຫຼັງຈາກທີ່ວ່າໂບກຈາກດິນຈີ່ນີ້ ເພິ່ນກໍຈະແຕ້ມຮູບທີ່ຄ້າຍຄືທີ່ສຸດຂອງພໍ່ແມ່ເພິ່ນຫັ້ນເນາະ. ຖືວ່າປັດຈຸບັນນີ້ກໍຖືວ່າກຳລັງກໍ່ສ້າງຢູ່ເນາະ ທາດພູວຽງແຫ່ງນີ້ເດີ. ແລ້ວກະມື້ນີ້ກະຖືວ່າໂອກາດດີທີ່ວ່າຄຳພຸດກະໄດ້ມາເນາະ ມາທາດພູວຽງເນາະ ຂຶ້ນມາສົ່ງຄູບາເພິ່ນ ແລ້ວກະໄດ້ຂຶ້ນມາຖ່າຍເພື່ອອັບເດດການກໍ່ສ້າງ. ພະທາດອັນນີ້ຖືວ່າເປັນມິ່ງເມືອງຂອງວຽງທອງ ຫຼືວ່າຊາວແຂວງບໍລິຄຳໄຊເນາະ, ຖືວ່າພໍ່ແມ່ຄູພາລີເພິ່ນໄດ້ນຳພາອອກຕົນຍາດໂຍມສ້າງແຕ່ເຫິງນານມາແລ້ວ ຕອນເພິ່ນບໍ່ທັນນິບພານ. ແຕ່ວ່າມາຮອດປັດຈຸບັນນີ້ເນາະ ທາດດັ່ງກ່າວນີ້ກໍຖືວ່າເລີ່ມຊຸດໂຊມ ຫຼືວ່າຄຸລົງມາເນາະ, ທີ່ວ່າທີ່ເພິ່ນແຕ້ມຫັ້ນກໍຖືວ່າໄດ້ຫຼົ່ນລົງມາ. ບັດນີ້ທາງຄະນະສົງແຂວງບໍລິຄຳໄຊກໍໄດ້ມີມະຕິໃນການບູລະນະຂຶ້ນ ເພື່ອໃຫ້ທາດນີ້ແຂງແຮງ ແລະກະສວຍງາມຄືແຕ່ກ່ອນຫັ້ນເນາະ. ຖືວ່າການກໍ່ສ້າງກໍຖືວ່າກຳລັງດຳເນີນແບບນີ້ໄປເລີຍເນາະ. ຖືວ່າປັດຈຸບັນນີ້ການກໍ່ສ້າງດຳເນີນໄປລຽບຮ້ອຍເນາະ, ແຕ່ວ່າໃຫ້ພີ່ນ້ອງໄດ້ເຫັນເດີ 1 ເດືອນກວ່າແລ້ວເນາະ. ຝາກເຖິງທ່ານເລີທີ່ວ່າຢາກອະນຸໂມທະນາ ຢາກມີສ່ວນຮ່ວມໃນການສ້າງບູລະນະພະທາດພູວຽງແຫ່ງນີ້ ກໍຂໍເຊີນໄດ້ເດີເນາະ. ເພາະວ່າແຕ່ກີ້ແຕ່ກ່ອນ ແຕ່ເຮົາບໍ່ທັນເກີດອຸ່ນ ພໍ່ແມ່ເພິ່ນກໍນຳພາສ້າງ, ແຕ່ມາຮອດປັດຈຸບັນນີ້ກໍຖືວ່າເພິ່ນໄດ້ບູລະນະຄືນເນາະ ເພື່ອໃຫ້ມັນສວຍງາມ ເປັນມິ່ງເມືອງມິ່ງຂວັນຂອງຊາວວຽງທອງ ຊາວແຂວງບໍລິຄຳໄຊ ແລ້ວກະອອກຕົນຍາດໂຍມ ລູກສິດລູກຫາຂອງພໍ່ແມ່ຄູພາລີ ບໍ່ວ່າທັງພາຍໃນ ແລະ ຕ່າງປະເທດ ທີ່ວ່າເຫັນຄລິບນີ້ເນາະ ຈົ່ງເປັນສ່ວນໜຶ່ງໃນການບູລະນະຮັກສາ ສ້າງສາພັດທະນາສິ່ງວັດຖຸບູຮານທີ່ວ່າທາງຄູບາອາຈານເພິ່ນໄດ້ສ້າງໄວ້ເນາະ ພໍ່ແມ່ພີ່ນ້ອງ. ຄຳພຸດກໍໄດ້ຂຶ້ນມາຢູ່ຈຸດນີ້ເນາະ ເພື່ອຈະໃຫ້ພີ່ນ້ອງໄດ້ເຫັນຄວາມສວຍງາມ ແລະ ຄວາມອະລັງການທີ່ເຮົາຮູ້ເຮົາເຫັນນີ້ເນາະ. ຖືວ່າຊ່າງກຳລັງຈະກໍ່ສ້າງຢູ່ປັດຈຸບັນນີ້ ກໍຖືວ່າອັນເຫັນນີ້ເນາະ ເພິ່ນເປັນເຫຼັກຂຶ້ນມາ ແລ້ວເພິ່ນກໍ່ແບບນີ້ພີ່ນ້ອງເອີຍ ກໍ່ຂຶ້ນຟ້າ ແລ້ວເພິ່ນກໍຈະໂບກພີ່ນ້ອງເອີຍເນາະ. ເອົາ ຕິດຕາມນຳດຽວຕໍ່ໄປເນາະ. ຖືວ່າຄຳພຸດຖ່າຍຢູ່ເບື້ອງເຕີໃຫ້ເຫັນເນາະ ເພາະວ່າທາງເໜືອເພິ່ນຂຶ້ນບໍ່ໄດ້. ຖ່າຍແບບງາມໆນີ້ໃຫ້ເຫັນເນາະ.